ສະບາຍດີພີ່ນ້ອງທຸກຄົນ. ຜູ້ໃດມີເຮືອນຮົ່ວ, ມື້ນີ້ອ້າຍນຸກມີເຄັດລັບດີໆຈະມາບອກໃຫ້ເດີ້. ປັດຈຸບັນນີ້ນະ ເຮືອນບ້ານເຮົານີ້ສ່ວນຫຼາຍມັກມາຕໍ່ກັນເນາະ, ຊາຍຄາຈະບໍ່ພຽງກັນ. ບາງຄົນກໍປຸກຂຶ້ນມາແລ້ວກໍ ຈາກນັ້ນກໍມີເງິນແດ່ກໍມາປຸກຕໍ່ກັນເນາະ, ແລ້ວກໍເຮັດຈຸໃສ່ຝາເຮືອນ. ໂຕນີ້ເຮັດໃຫ້ນ້ຳຮົ່ວລົງຕະຫຼອດພີ່ນ້ອງ. ເທື່ອເຮົາກໍມຸງສັງກະສີ ມຸງກະເບື້ອງເນາະ ມາຈຸໃສ່ຝາເຮືອນນີ້ນະ ເຮັດໃຫ້ນ້ຳຮົ່ວຕະຫຼອດ. ແກ້ວິທີໃດກໍບໍ່ຕົກ. ເອົາສັງກະສີມາເປິໃສ່ ກະບໍ່ແລ້ວເນາະ ກະຍັງຮົ່ວຢູ່. ລາງຄົນນີ້ເອົາປູນມາແລດໃສ່ ກະຍັງຮົ່ວຢູ່. ມື້ນີ້ອ້າຍນຸກມີເຄັດລັບດີໆ ລອງໄປໃຊ້ເບິ່ງເນາະ, ຖ້າວ່າດີແລ້ວກະບອກເຕືອນກັນ. ກະບາງຄົນກະຊິຮູ້ແລ້ວເນາະ. ເຄັດລັບກໍຄື ກາວ ນີ້ເນາະ ກາວຕິດກະຈົກ ຫຼືວ່າກາວຕິດແກ້ວ. ອ້າຍນຸກເອົາເຈ້ຍນີ້ຫ້ຳໄວ້ເນາະ ເພາະວ່າມັນຈະເຫັນໂລໂກ້ຂອງອັນນັ້ນ ບັ້ງກາວນີ້ເນາະ. ເພາະວ່າມັນເປັນສິນຄ້າຂອງເຂົາ ແຕ່ອ້າຍນຸກບໍ່ແມ່ນມາໂຄສະນາໃຫ້ເຂົາເນາະ, ມັນຈະຕິດລິຂະສິດ ຜິດລິຂະສິດຂອງເພິ່ນ. ສະນັ້ນເອົາເຈ້ຍຫຸ້ມໄວ້. ເອົາກາວຕິດກະຈົກນີ້ໄປແລດເລີຍພີ່ນ້ອງ, ໄປຮີດໃສ່ບ່ອນອັນນ່າ ທີ່ສັງກະສີມາຈຸໃສ່ຝາເຮືອນເນາະ, ລີດໄປເລີຍ. ຫຼືບໍ່ກໍມີອັນນ່າ ເຂົາເຈົ້າເອົາອັນນ່າ ນັອດ ຫຼືວ່າຕະປູກຽວເນາະ ຍິງເຂົ້າໄປຫຼັງກະເບື້ອງ ຫຼືວ່າສັງກະສີ. ບາງອັນມັນຈະບໍ່ຖືກກັບເຫຼັກກັບໄມ້ຢູ່ຊ່ວງລ່າງ ສ່ວນລຸ່ມເນາະ, ແລ້ວກໍເປັນຮູນະ. ຫຼາຍເທື່ອຮູມັນຈະໃຫຍ່ຂຶ້ນ ກໍຮົ່ວຄືກັນພີ່ນ້ອງ. ເອົາກາວນີ້ໄປແລດໃສ່ເລີຍ, ລອງເບິ່ງເດີພີ່ນ້ອງເດີ. ຜູ້ໃດເຮືອນຮົ່ວເຮືອນຊຶມ ເອົາກາວນີ້ແຫຼະ ລອງໄປເຮັດເບິ່ງເນາະ ຕາມອ້າຍນຸກເວົ້ານີ້ເນາະ. ແລ້ວກໍມື້ນີ້ເອງ ອ້າຍນຸກຊິຂຶ້ນໄປຕາບເຮືອນເອງເນາະ ເພາະວ່າເຂົາເຈົ້າເຮັດໃຫ້ແລ້ວແມ່ນກາວທີ່ເຂົາເຈົ້າໃສ່ນີ້ມັນນ້ອຍໂພດເນາະ. ຟ້າແດດຮ້ອນຫຼາຍ ມັນຈະເຮັດໃຫ້ກາວມັນແຕກໜ້ອຍໜຶ່ງ ເຮັດໃຫ້ນ້ຳຊຶມລົງມາ. ມື້ນີ້ອ້າຍນຸກຊື້ມາແລ້ວ ຈະໄປແລດເບິ່ງເນາະ. ເອົາ ຜູ້ໃດເຮືອນຮົ່ວເຮືອນຊຶມ ເອົາເຄັດລັບດີໆນີ້ຈາກອ້າຍນຸກໄປລອງໃຊ້ເບິ່ງ.